FC ສາຍຂາວ ພົບກັນຍາມເຊົ້າ. ມື້ນີ້ເວົ້າເລື່ອງຢູເຄຣນ. ຮູ້ສຶກວ່າແຜນສັນຕິພາບຂອງໂດນັລ ທຣຳ ໃນການສະຫງົບເສິກຢູເຄຣນກໍໃກ້ເຂົ້າມາເນາະ. ເມື່ອກ່ອນ ທຣຳກັບເຊເລັນສະກີກໍໄດ້ນັ່ງລົມກັນ ໃນໂອກາດທີ່ເດີນທາງໄປຮ່ວມງານຊາປະນະກິດສົບຂອງພະສັນຕະປາປາ ຜູ້ນຳແຫ່ງຄຣິສຕະຈັກແຫ່ງວາຕິກັນເນາະ ແລະ ທັງສອງກໍໄດ້ເວົ້າກັນເຖິງແຜນສັນຕິພາບນັ້ນລະ ທີ່ມັນຄ້າງຄາ ເພາະວ່າເມື່ອກ່ອນກໍເກີດການຜິດຂ້ອງຕ້ອງຖຽງກັນລະຫວ່າງທຣຳກັບເຊເລັນສະກີເນາະ. ເຊເລັນສະກີອອກຖະແຫຼງຂ່າວຫຼັງຈາກທີ່ທຣຳຍື່ນແຜນສັນຕິພາບໄປຍັງຢູໂຣບ ໄປຍັງຢູເຄຣນ ໄປຍັງຣັດເຊຍ ເພື່ອໃຫ້ພິຈາລະນາ ເຊິ່ງໃນນັ້ນກໍແມ່ນເວົ້າເຖິງການສະຫຼະດິນແດນທີ່ຣັດເຊຍຍຶດຄອງຫັ້ນ ໃຫ້ແກ່ຣັດເຊຍ ແລະກະການຢູເຄຣນຈະຕ້ອງຫຼຸດຂະໜາດຂອງກອງທັບ ແລະກະຈະຕ້ອງບໍ່ເຂົ້ານາໂຕ ແລະດ້ານພະລັງງານກໍມອບໃຫ້ສະຫະລັດເປັນຜູ້ດຳເນີນການ ເປັນຜູ້ຈັດການສຳປະທານ. ແຕ່ວ່າເຊເລັນສະກີກໍອອກມາຖະແຫຼງຂ່າວວ່າ ເຮົາຈະບໍ່ຍອມປະຖິ້ມໄຄຣເມຍເດັດຂາດ ຈະບໍ່ຍອມຮັບ ເພາະມັນຂັດຕໍ່ລັດຖະທຳມະນູນນັ້ນນີ້. ແລະທຣຳກໍຄວັນອອກຫູ ມຶງຊິມາເວົ້າຫຍັງຕອນນີ້? ທຣຳໂພສລົງໃນໂຊຊຽວວ່າ ບໍ່ມີໃຜບັງຄັບໃຫ້ເຊເລັນສະກີຍອມຮັບ ຫຼື ບໍ່ຍອມຮັບໄຄຣເມຍ ແລະມັນກໍບໍ່ຄວນຊິມາເປັນປະເດັນ ຊິມາເວົ້າເຖິງໃນຕອນນີ້ ເພາະວ່າໄຄຣເມຍຖືກຣັດເຊຍຍຶດຄອງມາຕັ້ງແຕ່ 11 ປີແລ້ວ. ຄັນວ່າຢູເຄຣນຢາກໄດ້ແລ້ວ ເປັນຫຍັງບໍ່ຕໍ່ສູ້ເອົາຕັ້ງແຕ່ພຸ້ນ? ຣັດເຊຍຍຶດເອົາໂດຍທີ່ບໍ່ມີສຽງປືນແຕກພໍລູກ. ແຕ່ມຶງຊິມາເວົ້າຫຍັງຕອນນີ້? ເວົ້າໃຫ້ມັນມີປະເດັນຂຶ້ນມາອີກຫຍັງ? ແລ້ວຕໍ່ມາ ສະມາຊິກສະພາຂອງຢູເຄຣນທ່ານໜຶ່ງກໍອອກມາໂພສດ່າເຊເລັນສະກີອີກ. ມຶງຊິຢູ່ງຽບໆແດ່ບໍ່ເປັນແດ່ບໍ່ ວ່າຊັ້ນ ຢູ່ງຽບໆເບິ່ງຈັກແປັບໜຶ່ງ ຊິມາເວົ້ານັ້ນເວົ້ານີ້ຂຶ້ນມາ ເລື່ອງມັນຊິຈົບໄປແລ້ວ ເພິ່ນເວົ້າພື້ນໂຕນັ້ນໂຕນີ້ຂຶ້ນມາ ໃຫ້ຢູ່ງຽບໆແດ່ເບິ່ງຈັກຄາວໜຶ່ງ ໃຫ້ມັນເລື່ອງມັນຈົບໆໄປ. ເລື່ອງດິນແດນທີ່ຣັດເຊຍຍຶດຄອງຫັ້ນ ກໍປະໃຫ້ມັນຍຶດໄປຈັ່ງຊັ້ນ ແລ້ວເຮົາກໍສະສົມກຳລັງ ກຽມຄວາມພ້ອມນັ້ນນີ້ ແລ້ວກໍບຸກຍຶດເອົາແບບສາຍຟ້າແລບ ເຮັດແນວນັ້ນເອົາ ແບບອາເຊີໄບຈານເຮັດ ຫຼືວ່າແບບອັນນັ້ນກະບົດຊີເຣຍເຮັດ ບາດໜຶ່ງບາດດຽວ ບໍ່ໄດ້ບໍ່? ເປັນຫຍັງຈຶ່ງມາເວົ້ານັ້ນເວົ້ານີ້ຕອນນີ້? ອັນນັ້ນເລື່ອງຂອງອັນ ຕໍ່ມາຈັ່ງວ່າ ໃນໂອກາດຊາປະນະກິດສົບຂອງສັນຕະປາປາ ຢູ່ວາຕິກັນຫັ້ນ ທຣຳກັບເຊເລັນສະກີກໍໄດ້ມີໂອກາດໄດ້ພົບກັນ ໄປນັ່ງລົມກັນສອງຕໍ່ສອງ. ກໍຕໍ່ມາທຣຳກໍໃຫ້ສຳພາດນັກຂ່າວວ່າ ເຊເລັນສະກີໄດ້ຂໍໂທດ ໄດ້ຂໍໂທດຂໍໂພຍທີ່ໄດ້ເວົ້າອີ່ສັງອອກໄປ ແລ້ວກະຍອມຮັບແຜນສັນຕິພາບຂອງທຣຳຫັ້ນລະ. ແລ້ວຢູ່ໃນແຜນສັນຕິພາບຫັ້ນ ໃນເວລາຕໍ່ມາກະໄດ້ມີການເພີ່ມເງື່ອນໄຂເຂົ້າໄປໃສ່ອີກວ່າ ອະນຸຍາດໃຫ້ຢູເຄຣນຫັ້ນມີກອງທັບຂອງຕົວເອງໄດ້. ແລ້ວກໍອະນຸຍາດໃຫ້ຢູເຄຣນນັ້ນມີອຸດສາຫະກຳອາວຸດສືບຕໍ່ໄປ ເໝືອນດັ່ງທີ່ເຄີຍມີ. ໂຕນີ້ມັນກໍບໍ່ແມ່ນປະເດັນໃໝ່ດອກ ເພາະວ່າຣັດເຊຍກໍບໍ່ໄດ້ຫ້າມວ່າບໍ່ໃຫ້ຢູເຄຣນມີກອງທັບ ຫຼືວ່າຫ້າມບໍ່ໃຫ້ຢູເຄຣນຫັ້ນມີອຸດສາຫະກຳອາວຸດ ພໍແຕ່ວ່າບໍ່ໃຫ້ມັນຍິ່ງໃຫຍ່ອະລັງການ ເຊິ່ງມັນຈະເປັນໄພຕໍ່ຣັດເຊຍ. ຣັດເຊຍກໍບໍ່ໄດ້ຫ້າມໃຫ້ມີໄດ້ ແຕ່ວ່າທຳມາເພີ່ມເຂົ້າກໍເພື່ອວ່າໃຫ້ຄົນຮູ້ວ່າ ນີ້ເຮົາໄດ້ເພີ່ມເງື່ອນໄຂເຂົ້າໄປແລ້ວ ແລ້ວກະຣັດເຊຍກະຍອມເຮົາ ແລ້ວກະປູຕິນກະຍອມອ່ອນຂໍ້ຕໍ່ເຮົາແລ້ວ ລັກສະນະແນວນັ້ນນະ ເພື່ອວ່າເອົາທ່າຂອງຕົວເອງ. ຄວາມຈິງມັນກະບໍ່ແມ່ນເລື່ອງແປກປະຫຼາດອີ່ຫຍັງດອກ. ປູຕິນກະອະນຸຍາດແຕ່ ຕັ້ງແຕ່ອັນນັ້ນ ຂໍ້ຕົກລົງ ຫຼືວ່າໃນທຳອິດທີ່ເຊັນກັນຢູ່ອິສຕັນບູນ ຕຸລະກີ ກະອະນຸຍາດໃຫ້ຢູເຄຣນມີກອງທັບ ແຕ່ວ່າໃຫ້ຫຼຸດຂະໜາດລົງ. ພໍແຕ່ວ່າຂໍ້ຕົກລົງຕົວນັ້ນໄດ້ ຢູເຄຣນໄດ້ສີກສັນຍາ ຖືວ່າບໍ່ຍອມຮັບໃນເວລາຕໍ່ມາ ຍ້ອນວ່າ ບໍຣິສ ຈອນສັນ ຂອງອັງກິດຫັ້ນ ຜູ້ນຳອັງກິດຫັ້ນບິນໄປຫາເຊເລັນສະກີ ບອກວ່າບໍ່ໃຫ້ເອົາ ໃຫ້ລົ້ມສັນຍາຕົວນັ້ນ ຕໍ່ສູ້ຕໍ່ໄປ. ແລ້ວຄັນວ່າຮັບຮອງຂໍ້ຕົກລົງເກົ່າຫັ້ນນະ ຕັ້ງແຕ່ປີ 2022 ທີ່ເຊັນກັນໃນອິສຕັນບູນ ຢູເຄຣນກໍບໍ່ໄດ້ສູນເສຍຫຍັງຫຼວງຫຼາຍເຖິງປານນີ້ ກໍພຽງແຕ່ເສຍດອນບາສ ເຊິ່ງມີອັນໂດນັດ ແລະ ລູຮັນຫັ້ນ ໂດເນັດກັບລູຮັນຫັ້ນ ສອງແຂວງຫັ້ນ ຢູ່ໃນພູມິພາກດອນບາສຫັ້ນ ກໍເທົ່ານັ້ນ. ແຕ່ວ່າພໍອັນມ້າງຂໍ້ຕົກລົງຕົວນັ້ນ ຣັດເຊຍກໍສືບຕໍ່ບຸກເອົາຊາປໍຣິເຊຍ ບຸກເອົາເຄີຊອນ ແລ້ວກໍທຳລາຍແຫຼ່ງພະລັງງານຕ່າງໆ ທຳລາຍອຸດສາຫະກຳອາວຸດຂອງຢູເຄຣນ ລາບຄາບເນາະ ທະຫານຢູເຄຣນຕາຍຫຼາຍແສນ. ມັນກະເປັນຈັ່ງຊັ້ນເນາະ. ບາດນີ້ມາເວົ້າເລື່ອງຜົນປະໂຫຍດ ຖາມວ່າຖ້າຢຸດ ແຜນສັນຕິພາບຢຸດແລ້ວ ຣັດເຊຍໄດ້ຫຍັງແດ່? ຣັດເຊຍກະໄດ້ດິນແດນທີ່ມີຊາວສະລາບ ຊາວຣັດເຊຍຢູ່ອາໄສຫັ້ນແຫຼະ. ເພາະວ່າໃນຢູເຄຣນຫັ້ນ ຊາວຣັດເຊຍອາໄສຢູ່ກະຢູ່ໃນສີ່ ຫຼືວ່າຫ້າພູມິພາກຫັ້ນ ຫ້າແຂວງຫັ້ນ ກະມີໂດເນັດ ມີລູຮັນ ມີຊາປໍຣິເຊຍ ເຄີຊອນ ແລ້ວກະໄຄຣເມຍ ຫັ້ນແຫຼະ ຊາວຣັດເຊຍອາໄສຢູ່ໜາແໜ້ນ. ເພາະວ່າຜ່ານມາຫັ້ນ ຊຸມສີ່ພູມິພາກນີ້ ຊາວຣັດເຊຍທີ່ຢູ່ໃນທີ່ນີ້ຫັ້ນ ຖືກຢູເຄຣນ ຖືກທາງການຢູເຄຣນຫັ້ນກົດຂີ່ເນາະ ກົດຂີ່ຢ່າງໜັກ ແລ້ວກະພວກເຂົາກະພະຍາຍາມແຍກຕົວເປັນເອກະລາດ ແລະ ພະຍາຍາມຕໍ່ສູ້ ແລ້ວກະເຮັດໃຫ້ພວກເຂົາຖືກປາບປາມ ຖືກປາບປາມຢ່າງໜັກ. ໃນໄລຍະ 8 ປີຫັ້ນ ພວກເຂົາສູນເສຍໄປເຖິງ 12,000 ຄົນເລີຍ ຖືກຂ້າຕາຍ ຖືກທະຫານຢູເຄຣນຂ້າຕາຍເຖິງ 12,000 ຄົນ. ແຕ່ວ່າປູຕິນຍັງກິນແໜງໃຫ້ສຳພາດວ່າຍັງເສຍດາຍທີ່ວ່າເຂົ້າໄປຊ່ວຍພວກເຂົາຊ້າເກີນໄປ. ປູຕິນວ່າຄວນຈະເຂົ້າໄປຊ່ວຍພວກເຂົາໃຫ້ໄວກວ່ານີ້. ແລ້ວສິ່ງທີ່ຣັດເຊຍໄດ້ກໍຄືວ່າຫັ້ນແຫຼະ ມີຫ້າດິນແດນນັ້ນ ແຕ່ວ່າຣັດເຊຍຢາກໄດ້ເກີນໄປກວ່ານັ້ນບໍ່ ກໍມັນບໍ່ໄດ້ຢູ່ໃນແຜນໃນການປະຕິບັດງານພິເສດຂອງຣັດເຊຍຢູ່ແລ້ວ ວ່າຊິເອົາຢູເຄຣນຮອດຄຽບຮອດຫຍັງຫັ້ນ ບໍ່ມີໃນແຜນແລ້ວ. ເພາະວ່າຄັນວ່າ ເອົາໄປຫຼາຍກວ່ານັ້ນ, ບຸກຍຶດໄປຫຼາຍກວ່ານັ້ນ, ມັນຈະເປັນພາລະ. ມັນຈະເປັນພາລະຢູ່ບ່ອນວ່າ ໃນເມື່ອດິນແດນອື່ນທີ່ມັນບໍ່ແມ່ນຄົນຣັດເຊຍຫັ້ນນະ, ມັນເປັນຄົນຢູເຄຣນຫັ້ນນະ, ຕໍ່ໜ້າໄປພວກເຂົາຈະຕໍ່ສູ້, ພວກເຂົາຈະເປັນກະບົດ, ພວກເຂົາຈະຕໍ່ສູ້ເພື່ອທວງຄືນດິນແດນຂອງເຂົາຫັ້ນແຫຼະ, ເພື່ອແຍກອອກຈາກຣັດເຊຍ, ເພາະວ່າເຂົາກໍບໍ່ໄດ້ຢາກຂຶ້ນກັບຣັດເຊຍພວກນັ້ນ. ມັນກະເປັນພາລະ. ສອງມາກະດິນແດນທີ່ເໜືອໄປຈາກສາມສີ່ແຂວ້ນຫັ້ນ ມັນກະບໍ່ໄດ້ມີຊັບພະຍາກອນອີ່ຫຍັງພໍຊິພິດສະຫວາດກັບມັນ. ຊັບພະຍາກອນຕ່າງໆ ບໍ່ວ່າຈະເປັນຖ່ານຫີນ, ນ້ຳມັນ ຫຼືວ່າແຮ່ທາດຫາຍາກຕ່າງໆນີ້ກະນອນຢູ່ໃນສີ່ຫ້າແຂວ້ນນັ້ນເປັນສ່ວນໃຫຍ່. ແລ້ວອີກບັນຫາໜຶ່ງທີ່ວ່າຣັດເຊຍຢາກໄດ້ອັນນັ້ນ ເຄີຊອນກັບຊາໂປຣິເຊຍ ກໍຍ້ອນວ່າມັນມີຄວາມຕໍ່ເນື່ອງກັບໄຄຣເມຍ, ຍ້ອນວ່າແຫຼ່ງນ້ຳຈືດທີ່ສົ່ງເຂົ້າມາສູ່ໄຄຣເມຍຫັ້ນ ແມ່ນມາທາງເຄີຊອນ ຈາກແມ່ນ້ຳດານີເປີຫັ້ນ ສ້າງເປັນຊົນລະປະທານໄຫຼເຂົ້າສູ່ໄຄຣເມຍ ເປັນນ້ຳກິນນ້ຳໃຊ້ ນ້ຳເຮັດການກະເສດຕ່າງໆ ແມ່ນມາຈາກເຄີຊອນ. ສະນັ້ນຕ້ອງເອົາເຄີຊອນໃຫ້ໄດ້ ເພາະວ່າຜ່ານມາຫັ້ນ ຫຼັງຈາກທີ່ຣັດເຊຍຜະໜວກເອົາໄຄຣເມຍແລ້ວຫັ້ນ ຢູເຄຣນໄດ້ຕັດແຫຼ່ງນ້ຳ ແປວ່າປິດຄອງຊົນລະປະທານນັ້ນ ເຮັດໃຫ້ນ້ຳບໍ່ໄຫຼມາສູ່ໄຄຣເມຍ ແລະ ເຮັດໃຫ້ຊາວໄຄຣເມຍນີ້ຫຍຸ້ງຍາກໃນການເຮັດການກະເສດ ຂາດແຄນນ້ຳ. ສະນັ້ນໃນເມື່ອໄດ້ເຄີຊອນແລ້ວກະ ໄດ້ເຄີຊອນ ໄດ້ຊາໂປຣິເຊຍແລ້ວກະຖືວ່າສະບາຍຫາຍຫ່ວງ ບໍ່ມີບັນຫາຫຍັງແລ້ວບັດນີ້. ແລະ ຊັບພະຍາກອນຕ່າງໆ ກໍຢູ່ໃນບໍລິເວນຂອງພວກເຂົາຫັ້ນແຫຼະ. ໂຮງງານເຫຼັກ ໂຮງງານຖ່ານຫີນຕ່າງໆ ກໍຢູ່ໃນດອນບາດ ໂດເນດກັບລູຮານ. ບັດນີ້ເບື້ອງສະຫະລັດ ສະຫະລັດນີ້ໄດ້ຫຍັງ? ໜຶ່ງມາໄດ້ສະໜອງນະໂຍບາຍຂອງທຣຳທີ່ໂຄສະນາຫາສຽງເອົາໄວ້ຫັ້ນແຫຼະ ໃນການຊິງຕຳແໜ່ງປະທານາທິບໍດີ. ທຣຳກໍໄດ້ສັນຍາວ່າຖ້າຫາກເປັນປະທານາທິບໍດີອີກ ຈະຢຸດສົງຄາມຢູເຄຣນໃຫ້ໄດ້ພາຍໃນ 24 ຊົ່ວໂມງ ແຕ່ວ່າກໍຕໍ່ອອກໄປເລື້ອຍໆ. ໄດ້ສະໜອງນະໂຍບາຍຂອງຕົນ. ສອງມາ ອາເມລິກາໄດ້ປົດພາລະຕ່າງໆ ທີ່ແບກຫາບຢູເຄຣນ ໝົດໄປບໍ່ຕ່ຳກວ່າ 300,000 ລ້ານ 300,000 ລ້ານລ້ານ ຂໍອະໄພ 300,000 ລ້ານ ແລະ ເຮັດໃຫ້ອາເມລິການີ້ມີບັນຫາທາງເສດຖະກິດຢ່າງໜັກ. ບັນດາວັດຖຸເຕັກນິກຕ່າງໆ ກໍສົ່ງໄປຢູເຄຣນ ທຸ່ມເທໄປສູ່ຢູເຄຣນຢ່າງຫຼວງຫຼາຍ ຈົນຂາດແຄນຫັ້ນແຫຼະ ເຮັດໃຫ້ກອງທັບສະຫະລັດນັ້ນຮູ້ສຶກວ່າຂາດແຄນອາວຸດຍຸດໂທປະກອນທີ່ຢູ່ໃນຄັງສຳຮອງ ສົ່ງໄປໃຫ້ຢູເຄຣນ. ແລ້ວສິ່ງໜຶ່ງ ຫຼັງຈາກທີ່ມີສັນຕິພາບຢູເຄຣນເກີດຂຶ້ນແລ້ວ ສະຫະລັດຈະໄດ້ເຂົ້າໄປເອົາຜົນປະໂຫຍດໃນດ້ານພະລັງງານ ບໍ່ວ່າຈະເປັນກາດຂອງຣັດເຊຍນີ້ ຈະໄດ້ເຂົ້າໄປສຳປະທານ ຫຼືວ່າຮ່ວມລົງທຶນທໍ່ສົ່ງກາດນອດສະຕຣີມ ລະຫວ່າງຣັດເຊຍໄປສູ່ຢູໂຣບ ໄປສູ່ເຢຍລະມັນ ໄປສູ່ຢູໂຣບ. ສອງມາກໍທໍ່ສົ່ງກາດຈາກຣັດເຊຍໄປສູ່ຢູໂຣບຕາເວັນອອກ ຜ່ານຢູເຄຣນ ສະຫະລັດຈະເຂົ້າໄປສຳປະທານ ເພາະວ່າຜ່ານມາຫັ້ນ ຢູໂຣບເພິ່ນມີບັນຫາເລື່ອງກາດຂອງຣັດເຊຍ ບໍ່ຢາກໃຊ້ ບໍ່ຢາກ ອັນນັ້ນ ມີບັນຫາ ແລ້ວອາເມລິກາເຂົ້າໄປວ່າ ບໍ່ເປັນຫຍັງ ຈາກນີ້ໄປມັນກໍເປັນຂອງອາເມລິກາແລ້ວ ອາເມລິກາຊື້ຈາກຣັດເຊຍ ຫຼືບໍ່ກໍຮ່ວມລົງທຶນ ມັນກໍເປັນສ່ວນໜຶ່ງຂອງອາເມລິກາ ກໍຢູໂຣບກໍມາຊື້ນຳອາເມລິກາ ກໍປີ້ນໄປຈັ່ງຊັ້ນອີກ. ໝາຍຄວາມວ່າ ໝໍນີ້ນີ້ຈະບໍ່ໄດ້ລົງທຶນລົງຮອນອີ່ຫຍັງຫຼວງຫຼາຍ ກໍພຽງແຕ່ເຂົ້າໄປຫຸ້ນສ່ວນ ເພື່ອຊັກຟອກ ກາດອີ່ຫຍັງ ແຮ່ທາດຕ່າງໆຫັ້ນ ຈາກຂອງຣັດເຊຍມາເປັນຂອງອາເມລິກາ ແລ້ວກໍສົ່ງໃຫ້ຢູໂຣບ ແບບໝໍພອນສັກຄົນໂກ້ ຫາກິນນຳຄົນໂງ່ໂລດນະ ສະບາຍໆໂລດ. ຣັດເຊຍກະຍິນດີມາຮ່ວມລົງທຶນ ກະໂອເຄ ແບ່ງປັນຕາມຜົນປະໂຫຍດ ຕາມສັດສ່ວນຂອງການລົງທຶນ. ກາດຢູເຄຣນກໍຄືກັນ ມັນຈຸດດີຢ່າງໜຶ່ງທີ່ຣັດເຊຍມອງເຫັນນີ້ເດີ ຄັນວ່າມີອາເມລິກາເຂົ້າມາຮ່ວມໃນນັ້ນນັ້ນ ມັນຈະບໍ່ມີພວກ ອັນ ກໍ່ການຮ້າຍທີ່ຈະມາລະເບີດທໍ່ກາດບໍ ທີ່ຈະມາອີ່ຫຍັງ ເພາະວ່າມັນເປັນພວກເຂົາເອງແລ້ວ ຜ່ານມາມັນເປັນພວກເຂົາເອງ ຄັນພວກເຂົາເອງມີສ່ວນຮ່ວມໃນທີ່ນັ້ນ ມັນກໍບໍ່ມີ ຕັດອອກບັນຫາອັນກໍ່ການຮ້າຍຕ່າງໆ ຊິມາກີດຂວາງນັ້ນນີ້ ກໍດີ ເອົາໄປ ແຕ່ວ່າລາຄາກະສ່ຳນັ້ນແຫຼະ ຣັດເຊຍກໍຂາຍສ່ຳຂາຍຜ່ານມາຫັ້ນແຫຼະ ເຈົ້າຊິເອົາໄປຂາຍຕໍ່ອີ່ຫຍັງ ສັນຍາອີ່ຫຍັງຂອງເຈົ້າ ເທົ່າໃດຂຶ້ນເທົ່າໃດກໍເລື່ອງຂອງພວກເຈົ້າ ເວົ້າກັນເອງ. ຕໍ່ມາກໍເລື່ອງແຮ່ທາດຫາຍາກ ຣັດເຊຍ ອາເມລິກາກໍຈະເຂົ້າໄປຂຸດຄົ້ນ ເຂົ້າໄປສຳປະທານໃນຢູເຄຣນ ລວມເຖິງໃນຣັດເຊຍເອງ ຣັດເຊຍກໍຍິນດີຕ້ອນຮັບ ຖ້າເຈົ້າຫາກຈະມາລົງທຶນຂຸດຄົ້ນຕ່າງໆ ກໍຍິນດີ ຣັດເຊຍກໍບໍ່ມີບັນຫາ ເຂົາເອີ້ນວ່າດຶງສັດຕູມາເປັນມິດ ມັນຈະດີບ່ອນວ່າເຈົ້າມາຢູ່ນຳຂ້ອຍ ແລ້ວເຈົ້າຈະຢູ່ໃນການຄວບຄຸມຂອງຂ້ອຍ ຄັນມັນເປັນສັດຕູກັນ ມັນຢູ່ໃນຄົນລະຝັ່ງ ແລ້ວມັນຄວບຄຸມກັນຍາກ ມັນເວົ້າກັນຍາກ ຄັນມັນມາຢູ່ນຳກັນນີ້ ມັນຢູ່ໃນເກມຂອງເຮົາ ຣັດເຊຍກໍບໍ່ມີບັນຫາ ແຕ່ວ່າ ແລ້ວຢູເຄຣນນີ້ ຖາມວ່າຢູເຄຣນໄດ້ຫຍັງ ກໍໄດ້ ວ່າລະເສຍຫຼາຍກວ່າໄດ້ ຖືວ່າເປັນການກ້າວ ບາດກ້າວທີ່ຜິດພາດຢ່າງແຮງຂອງຢູເຄຣນໃນການເຮັດສົງຄາມກັບຣັດເຊຍເນາະ ເໝືອນດັ່ງທີ່ທຳເຄີຍເວົ້າວ່າ ຄັນຕົກລົງກັນແຕ່ຕົ້ນຫັ້ນນະ ສົງຄາມນີ້ຈະບໍ່ເກີດຂຶ້ນ. ສິ່ງທີ່ຣັດເຊຍກັງວົນ ສິ່ງທີ່ຣັດເຊຍຕ້ອງການຫັ້ນ ເຂົາເຕືອນແລ້ວເຕືອນອີກ ກໍໄປເຈລະຈາຕົກລົງກັນ ອັນໃດທີ່ມັນບໍ່ລົງບໍ່ລອຍ ເວົ້າກັນໃຫ້ມັນເຂົ້າຮູບເຂົ້າຮອຍ ແລ້ວສົງຄາມນີ້ຈະບໍ່ເກີດຂຶ້ນ ແລ້ວຢູເຄຣນກໍຈະບໍ່ເສຍດິນແດນ ບໍ່ເສຍດິນແດນ ບໍ່ເສຍກຳລັງພົນທີ່ທຸ່ມເທໃຫ້ກັບສົງຄາມ ບໍ່ເສຍຊັບພະຍາກອນ ບໍ່ເສຍບ້ານເສຍເມືອງ. ໂຕນີ້ສຳຄັນຫຼາຍເນາະ ການໄປເຮັດສົງຄາມກັບຊາດມະຫາອຳນາດ ທີ່ເຂົາໃຫຍ່ກວ່າຕົວເອງຫຼາຍເທົ່ານີ້ ມັນບໍ່ແມ່ນເລື່ອງທີ່ດີທີ່ເໝາະເດ້. ວັນໜຶ່ງສົມມຸດວ່າເຈົ້າໄດ້ຮັບໄຊຊະນະ ແຕ່ວ່າໄຊຊະນະຂອງເຈົ້າມັນກະຢູ່ບົນຊາກປລັກຫັກພັງຂອງບ້ານເມືອງຂອງເຈົ້າ. ເຈົ້າຊິເຊີດຊູໄຊຊະນະປານໃດກໍຕາມ ແຕ່ເຈົ້າຢືນຢູ່ໃນຊາກປລັກຫັກພັງຂອງບ້ານເມືອງ ນັ້ນສິ່ງທີ່ມັນຈະເກີດຂຶ້ນ. ເພາະສະນັ້ນ ເຮົາເຈລະຈາແຕ່ທີແລກ ເວົ້າກັນແຕ່ທີແລກໂລດ ວ່າອັນໃດທີ່ມັນບໍ່ລົງບໍ່ລອຍກັນແທ້ໆເນາະ. ອັນນີ້ເວົ້າເລື່ອງບັນຫາຂອງສົງຄາມຢູເຄຣນເນາະ. ໂອກາດໜ້າຈັ່ງເວົ້າກັນຕື່ມອີກເນາະ ມັນຍາວແລ້ວ. ມື້ນີ້ຊິກຽມລົງນານີ້ ເຂົ້ານາແຊງ ໂຄງການເຂົ້າໃຕ້ນ້ຳຂອງແອດນີ້ ຕັດລຽບຮ້ອຍ ກູ້ລຽບຮ້ອຍ ໄດ້ໄປ 25 ສອບ ໃນພື້ນທີ່ 1/3 ຂອງ 1 ເຮັກຕາ ຖືວ່າ 0.3 ເຮັກຕາ. ມື້ນີ້ຊິໃຫ້ເຂົາມາໄຖ ແລ້ວກໍຊິຢອດລົງ ຢອດເຂົ້າງັນລົງໃສ່ນາປີ. ພົບກັນໃໝ່ໂອກາດໜ້າ ສະບາຍດີ ບາຍບາຍ.